ເປັນຕາແຊບອີ່ຫຼີພີ່ນ້ອງ. ປີ້ງເອົາ ບໍ່ຢາກຕົ້ມພີ່ນ້ອງ. ສອງ ສີ່ ຫົກ ທັກທາຍສະບາຍດີກັນເບິດສູ່ຜູ້ສູ່ຄົນພີ່ນ້ອງ. ເບິ່ງເອົາ ແກະແດ່ບໍ່ແກະແດ່. ເຮົາປີ້ງເອົາພີ່ນ້ອງ. ບໍ່ຕ້ອງມາສໍ້ເດີ ໄປຫາກິນເຂົ້າກິນນ້ຳເດີ. ໃຜບໍ່ກິນເຂົ້າບໍ່ໄດ້ກິນນຳກູເດີ. ແປັບດຽວມັນສຸກເດ້ນີ້. ຂຶ້ນມາເບິ່ງດູແມ່ເຮັດຫຍັງນີ້. ວ່າຊິຕົ້ມໄກ່ພີ່ນ້ອງເອີຍ ໄລ່ຈັບໄກ່ກັບມາດຽວບໍ່ໄດ້ ກໍເລີຍປຸງໝໍ້ນ້ຳຮ້ອນ ແລ້ວກໍຂຶ້ນມາປີ້ງໝາກສາລີ ເສຍເວລາໄປເຫິງເຕີບ ກໍໄປໄລ່ຈັບໄກ່ບໍ່ໄດ້. ປີ້ງເອົາກໍແຊບອີກແບບໜຶ່ງເດີພີ່ນ້ອງເດີ. ແກະກາບອອກກ່ອນໂຕນີ້ ແກະກາບອອກງາມກວ່າພີ່ນ້ອງ. ໃນມັນແບບບໍ່ໃນໃຫຍ່ໆຫັ້ນນະພີ່ນ້ອງ ຄືຊິແຊບຢູ່. ແບບໃນໃຫຍ່ໆອີ່ຫຼີອະລໍນະ ຄັນມັນແກ່ແລ້ວບໍ່ເປັນກິນ ອັນນີ້ຄືຊິພໍດີກິນ ຍັງອ່ອນໆຢູ່. ໂຕນັ້ນຊິບໍ່ແກະ ໂຕນັ້ນຊິປະ ຊິແກະແຕ່ໂຕດຽວນີ້. ເຕັມໄມ້ພີ່ນ້ອງ ເຕັມເຫຼັກປີ້ງ. ກະພິກດຸໆເອົາຫັ້ນແຫຼະພີ່ນ້ອງ ຄັນປະເຫິງມັນກະຊິໄໝ້ ເຫັນບໍ່? ກະດຸພິກດຸປີ້ນເອົາ. ເປີດໄຟວ່າຊັ້ນເດ້ພີ່ນ້ອງ. ລອງປີ້ງເອົາ ຈະໄດ້ອະລ່ອຍອະລ່ອຍ ສາລີຈີ່ພີ່ນ້ອງ. ຈະແຊບເນາະ. ປິດແຟລດ. ບັນຍາກາດຕອນນີ້ກະຄ່ຳມາແລ້ວພີ່ນ້ອງເອີຍ ຍັງບໍ່ມີຫຍັງກິນດຽວນີ້ນະ. ຈັບໄກ່ບໍ່ໄດ້ ແລ້ວກະຈ້ຳປາແດກ ພາກັນຮອດຫິວຢູ່. ຂອງຊື້ກະແພງ. ອາຫານການກິນອີ່ຫຍັງກະແພງ. ຊິສູ້ກັບເສດຖະກິດບໍ່ໄຫວເລີຍແຫຼະ ເກີນພີ່ນ້ອງເອີຍ. ກໍບໍ່ວ່າແຕ່ເຮົາດອກ ພໍໆກັນເບິດ. ຈັກຜູ້ດຽວຫາມັນກໍເລີຍຍັງບໍ່ອັນນັ້ນປານໃດ. ຄັນໄດ້ຫາສອງຄົນຊ່ອຍກັນກໍຄືຊິໄຄກວ່ານີ້ຢູ່. ນີ້ເດ້ພີ່ນ້ອງ ອົດເອົາ ຊ່ຳໆລູກໃຫຍ່ ຈັ່ງຊິໄດ້ຊອກ ຊິໄດ້ຫາຊ່ອຍ. ຍັງບໍ່ທັນໄດ້ສຸກເດີ. ເຜີກໍບໍ່ໄດ້ພີ່ນ້ອງ ວ່າຊິອອກໄປຖ່າຍຄລິບຂ້າງນອກ ມັນໝູນຕະຫຼອດນັ້ນນີ້ແຫຼະ. ມີຫຍັງກໍຊິຖ່າຍລົງພີ່ນ້ອງ ຖ່າຍຄລິບກໍທໍ້ຖອຍ ທໍ້ຖອຍແຫຼະພີ່ນ້ອງ. ຖ່າຍແຕ່ແນວເກົ່າ ຜູ້ເບິ່ງກໍບໍ່ຢາກເບິ່ງເນາະ ເຮົາຜູ້ຖ່າຍກໍບໍ່ມີກຳລັງໃຈຄືກັນພີ່ນ້ອງ. ຖ່າຍລົງໄປກໍຄລິບເຮົາມັນບໍ່ໂອເຄຫັ້ນນະພີ່ນ້ອງ ກໍບໍ່ໄປໂທດຜູ້ເບິ່ງດອກ ເຮົາກໍຮູ້ໂຕເຮົາຢູ່ ຫາກເຮັດແນວໃດ ກໍເລີຍວ່າ ຖ່າຍໄຮ້ສາລະຫຼາຍກໍ ຈັກຊິວ່າແນວໃດເນາະພີ່ນ້ອງ. ເຫັນບໍ່ ຫຍ້າງົວກໍເລີ່ມຂຽວຂຶ້ນມາແລ້ວ. ຕາຈ້ອຍກໍເຮັດຮົ້ວພີ່ນ້ອງ ແຕ່ເຊົ້າ ແຕ່ລະເຊົ້າ ແຕ່ລະເຊົ້າ ກ່ອນໄປເຮັດວຽກກະ ຫາກໍໄດ້ສອງດ້ານນີ້ ແລ້ວກໍຍັງອີກດ້ານໜຶ່ງ. ຜັກບົວເຮົາກໍໄກ່ຂຶ້ນມາຢຽບ ເບິ່ງດູຍ່ອງຢູ່ ພໍໄດ້ເດັດໃສ່ແຈ່ວໃສ່ປົ່ນຢູ່ໃດ໋ພີ່ນ້ອງ. ຕອນນີ້ກໍເປັນເວລາປະມານ 5 ໂມງເຄິ່ງກວ່າໆ ດວງຕາເວັນເຂົ້າມາໃນພີ່ນ້ອງ ໄໝ້ບໍ່ຈັກ ເຜີອອກໄປຄາວດຽວ ປາດໂທ້ ປາດໂທ້ ເຜີໄປແປັບດຽວ. ນີ້ແຫຼະຈັ່ງວ່າປາກບໍ່ໄດ້ນີ້ ອອກໄປເວົ້າຫຍອງໆສອງສາມຄຳ. ຫັນທາງນີ້ເຂົ້າກ່ອນເດີ. ໂອ້ຍ ມື້ນີ້ກໍບຸນບັ້ງໄຟອີກເດ້ພີ່ນ້ອງ ເຮົາກໍບໍ່ໄດ້ໄປ ມັນໄກ ຢູ່ທ່າໂພພຸ້ນ. ເອົາດັງມັນອອກ ໃຫ້ມັນຄາວດຽວ ໃຫ້ມັນສຸກເບິດ ຈັ່ງຊິເອົາລົງໄປບາດດຽວ ມັນຈັ່ງພໍກັນກິນ. ຄັນສຸກເທື່ອລະໜ່ວຍ ເອົາລົງໄປພໍດີຍາດກັນ ຕີກັນຕາຍອີກ. ໝາກນີ້ງາມກວ່າໝູ່ ສອງໝາກນີ້. ເບິ່ງຊີມເບິ່ງແດ່ເດີ. ຫວານແຊບອີ່ຫຼີພີ່ນ້ອງ. ຫາຄັນຕົ້ມມັນຊິບໍ່ຫອມແບບຊີ້ເດີ ຕົ້ມມັນກໍຊິອີກລົດຊາດໜຶ່ງ. ອາຫານການກິນກໍຊື້ແຕ່ລະມື້ກໍບໍ່ໄຫວພີ່ນ້ອງ ບໍ່ໄຫວອີ່ຫຼີ. ຈັບພິກຢູ່ຕະຫຼອດ ຊິສຸກຢູ່ບໍ່ເດ້ກູນີ້ ມັນວ່າ. ງາມອີ່ຫຼີໂຕນະ. ອັນນີ້ແຫຼະພີ່ນ້ອງ ເຮືອນຊານລານແປ້ນ ທາງເຂົ້າສານກໍຕາກແດດ ຈັກຊິຍ້າຍໄປມຸມໃດ. ຫັນມານີ້ຄືເກົ່າ ແປັບດຽວກໍໄໝ້ແລ້ວເດ້ພີ່ນ້ອງ. ເອົາວາງນີ້ອີກບາດໜຶ່ງ. ເຫັນບໍ່ ແປັບດຽວນະ. ດຽວກໍສຸກໂຕນີ້. ຄັນປີ້ງພັດສ່ວນໜຶ່ງສຸກ ສ່ວນໜຶ່ງບໍ່ສຸກ ສຸກບໍ່ສະເໝີຫັ້ນນະພີ່ນ້ອງ. ຄັນຕົ້ມພັດສຸກ ສຸກເບິດໝາກ ຄັນນ້ຳຖ້ວມມັນ. ນີ້ຄືໄຟໄໝ້ລ້າໆວ່າ. ເອົາອີກກ່ອນຈັກບາດ. ຄ້າງໂຮມໆໄວ້ກ່ອນເດີພີ່ນ້ອງ. ປີ້ງໄຟອ່ອນໆ ໄຟແຮງຫຼາຍກໍບໍ່ໄດ້ພີ່ນ້ອງ ມັນໄໝ້ ມັນບໍ່ເປັນກິນ. ຮ້ອນໆໆ. ພິກແລ້ວພິກອີກ ພິກ ໂອ້ ພີ່ນ້ອງເອີຍ ຕົກຂີ້ເຖົ້າຈ້ອຍ. ບໍ່ຮູ້ ບໍ່ຮູ້. ໝາກແງວບໍ່? ໂອ້ ໂອ້ ເຂ່ຍໄຟເມື່ອກີ້ນີ້ແຮງຂຶ້ນ. ໂອ້ ຊິຕົກ ຊິຕົກ ຫັນໄປແບບຊີ້ກ່ອນ. ບໍ່ນະ ໂອ້ຍ. ບໍ່ມີໝູ່ເອີຍ ກໍວ່າຢູ່ລືມຊື້ ລືມຊື້. ແກະອອກອີກກ່ອນ ໂຕນີ້ກະ.